ທັກທາຍສະບາຍດີພີ່ນ້ອງ ຍາມເຊົ້າໆ ເຮົາຈະມາບົ່ງເບ້ຍຜັກເນາະ. ບາງຄົນກໍຕື່ນ ບາງຄົນກໍບໍ່ທັນໄດ້ຕື່ນ. ໝາຍັງຫອນຢູ່ ຍັງເຫົ່າ ໄກ່ກໍຂັນ. ນີ້ ບົ່ງເບ້ຍຜັກ ບາງຕົ້ນກໍນ້ອຍໆ. ໝ່ອງຫຼາຍກໍຫຼາຍ ໝ່ອງບໍ່ມີກໍບໍ່ມີ ເຮົາກໍຕ້ອງໄດ້ບົ່ງ. ນີ້ບໍ່ໃຫຍ່ຈັກເທື່ອນະ. ບ່ອນມີກໍມີຫຼາຍໂພດ ບ່ອນບໍ່ມີກໍບໍ່ມີຈັກກົກເລີຍ. ບໍ່ມີຂາກ້ອງ ໂອ້. ແຕ່ວ່າບັນຍາກາດນີ້ໜາວເຢັນແຮງພີ່ນ້ອງ ແບບຮູ້ສຶກວ່າສຽງເຮົາປາກກໍຈົນແຫບເນາະ ຄວາມວ່າມັນເຢັນ ນ້ຳໝອກຕົກປຸປະປຸປະຢູ່. ແຕ່ວ່າເບ້ຍກໍງາມໆເດ້ພີ່ນ້ອງເນາະ ງາມແຮງ. ໄຕ້ໄຟໂຄມເອົາ. ປ້າ ໂທລະສັບເພຍແລ້ວ. ໂອ້ ສຽງລົດວັນໆ ວັນໆ ຢູ່ພີ່ນ້ອງເອີຍ. ຜັກໝາກຮະ ອັນນີ້ແມ່ນຜັກໝາກຮະພີ່ນ້ອງ. ລວກກິນກັບປົ່ນ ຫຼືວ່າຊຸບກໍໄດ້ເນາະ ລົດຊາດຂົມ ກິນໝາກກໍໄດ້ ລວກກິນກັບແຈ່ວ. ຜູ້ມັກກໍວ່າແຊບ ຜູ້ບໍ່ມັກກໍບໍ່ແຊບເນາະ. ຫຼັງຈາກເຮົາບົ່ງແລ້ວຈັ່ງຊິຫົດນ້ຳ. ບົ່ງໃໝ່. ເບ້ຍງາມຂະໜາດພີ່ນ້ອງ. ໂອ້ ຜັກກາດຂຽວ ບົງຜັກສະຫຼັດກະບໍ່ອອກ ອອກຢູ່ດອກສອງສາມກົກເນາະພີ່ນ້ອງເນາະ ກະເລີຍບົງຫຼາຍແນວຊະ. ເພື່ອບໍ່ອອກຢ່າງໜຶ່ງ ກະໃຫ້ມັນອອກຢ່າງໜຶ່ງ. ບົງຖີ່ໆກະໄດ້ ເອົາ ເພາະເບ້ຍເຮົາຫຼາຍຢູ່. ບ່ອນຖີ່ກະຖີ່ໂພດ ບ່ອນບໍ່ມີກະບໍ່ມີໂພດ. ນີ້ ບົງປຶບງາມປັບ ໂດຍທີ່ວ່ານ້ຳບໍ່ຫົດເລີຍ. ນີ້ ອັນນັ້ນມັນຜັກໃຫຍ່ແລ້ວເນາະ. ໂອ້ ຜັກກາດບວງ. ຄູ່ມື້ກິນຜັກ ບາງມື້ກະລວກຈ້ຳປົ່ນ ບາງມື້ກະສຸບ ມັນກະພໍໄດ້ປະຢັດລາຍຈ່າຍເນາະ ເພາະຖ້າເຮົາຊື້ຜັກມັດໜຶ່ງ 10 ພັນ 20 ພັນ ໜ້ອຍດຽວໜຶ່ງ ລວກເທື່ອດຽວກະບໍ່ອີ່ມ. ຖ້າເຮົາປູກເອງເຮົາກະຍັງໄດ້ຫຼາຍເທື່ອຢູ່ເນາະ ມັນກະຊ່ອຍປະຢັດລາຍຈ່າຍອີກ. ເຮົາຊື້ເທື່ອໜຶ່ງ 10 ພັນ ເຮົາຫວ່ານຍັງໄດ້ກິນຫຼາຍເທື່ອພີ່ນ້ອງ. ນີ້ ໂອ້ ສຽງລົດແຕ່ເຊົ້າ. ເອົາລະ ສຳລັບຄລິບນີ້ເນາະ ຈົບພຽງເທົ່ານີ້ ແລ້ວເຮົາຈະມາອັບເດດຄລິບໃໝ່ໆ ມາຝາກມາຕ້ອນເນາະ ກ່ຽວກັບຊີວິດປະຈຳວັນຢູ່ບ້ານນອກຄອກນາ ແບບລົມເຢັນໆ ຍາມເຊົ້າກະເຢັນໆ ຄືຈັ່ງຊີ້ເນາະ ໝອກຕົກຫຼາຍຂະໜາດພີ່ນ້ອງເອີຍ. ຮູ້ສຶກວ່າໜາວແຮງ.